ພີ່ນ້ອງເອີຍເນາະ ປາດ ເບິ່ງກັນ ນີ້ແຫຼະ ມາສະແດງຄວາມຍິນດີນຳເດີ ມື້ນີ້ເດີ ເບິ່ງ ຖ່າຍຮູບເອົາເຂົ້າເພິ່ນກ່ອນ ນີ້ພີ່ນ້ອງເອີຍເນາະ ຄືກວາດເພິ່ນ ດີມຸກດີໃຈແຫຼະ ເພິ່ນແຫຼະ ມື້ໜ້າມື້ໃນເດີ ບັດນີ້ເດີ ຊິໄດ້ມາຢ້ຽມມາຢາມເດີ ໂດຍ ໂດຍ ເພິ່ນແຫຼະ ແວະວຽນເຂົ້າມາຢ້ຽມມາຢາມ ພີ່ນ້ອງ ຄັນວ່າໄດ້ອັນກາຍມາທາງນີ້ກໍຍັງຈະໄດ້ເຂົ້າມາອີກຢູ່ ໂດຍ ເອົາ ດີມຸກດີໃຈນຳເວີຍ ຂອບມຸກຂອບໃຈຫຼາຍໆເດີ ພໍ່ສຸກສະຫວັນ ຄືເມຍ ໂອ້ ແມ່ແກ້ວ ໂດຍ ແມ່ແກ້ວ ແມ່ນ ຊິຈຳໄວ້ ຂໍຂອບມຸກຂອບໃຈຫຼາຍໆ ແມ່ແກ້ວກັບພໍ່ສຸກສະຫວັນ ໃຫ້ເພິ່ນຮັ່ງເພິ່ນມີ ເພິ່ນລ່ຳເພິ່ນລວຍເດີ ທີ່ຊ່ວຍເຫຼືອຜູ້ຂ້າກໍໄດ້ ຂໍໃຫ້ເປັນໂຊກເປັນໝານ ເດີນທາງຕະຫຼອດປອດໄພເດີ ແມ່ແກ້ວກັບພໍ່ສຸກສະຫວັນກໍໄດ້ ໃຫ້ຮອດໃຫ້ເຖິງ ແມ່ນ ຖ້າວ່າເພິ່ນຊ່ວຍເຫຼືອຜູ້ຂ້າໄດ້ກໍຂໍໃຫ້ຕອບແທນເປັນຮ້ອຍເທົ່າພັນເທົ່າພຸ້ນແຫຼະ ໂດຍ. ເຮັດຢູ່ ມີແນວກິນ ກິນເຂົ້າກັບນ້ຳປາລູກ ເຮັດຢູ່ເຮັດກິນ ເຮັດຢູ່ນີ້ເລີຍເນາະ ໂດຍ ເຮັດຢູ່ນີ້ເລີຍ ເຮັດຄື ເວົ້າງ່າຍໆ ຄືອັນບ້ານເຮົາແຕ່ກີ້ພີ່ນ້ອງເນາະ ຊິແຫຼະ ອັນເຮືອນບ່າວຄຳແຕ່ກີ້ ເຮືອນແຕ່ກີ້ອີ່ຫຼີໂລ ແມ່ນ ອັນຂີ້ຕະໄພຢູ່ເທິງເຮືອນ ຂີ້ຕະໄພແຕ່ກີ້ກໍເອົາໄມ້ກັ້ນໄວ້ແບບຊີ້ແຫຼະພີ່ນ້ອງເອີຍເນາະ ໂດຍ ກໍແນມຂຶ້ນມາເທິງຊີ້ກໍມີຫິ້ງອັນໄວ້ກັບເຂົ້າອີກ ແມ່ນຫຍັງຊະອັນນີ້ ຈັກ ປົ່ນກະປູບໍ່? ໂດຍ ປົ່ນກະປູ ໄປຂຸດມາແລ້ວກໍປົ່ນມາເຊົ້ານີ້ ບໍ່ ປົ່ນໃຫ້ລູກກິນ ພຸ້ນ ເຕັມເບິ່ງຢູ່ເນາະ ຖ້ວຍບ່ວງ ນ້ຳໃນເພິ່ນ ນ້ຳກໍໄປຕັກມາເມື່ອວານນີ້ ບໍ່? ໂດຍ ສະບາຍດີ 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 ເອື້ອຍກວາດພີ່ນ້ອງເອີຍເນາະ ທັກທາຍສະບາຍດີອີກເທື່ອໜຶ່ງພີ່ນ້ອງເອີຍເນາະ ພໍດີວ່າມື້ນີ້ນະໄດ້ເດີນທາງມາເຮືອນເອື້ອຍກວາດ ອ້າວ ຄືຝົນຊິຕົກແທ້ເນາະເອື້ອຍເນາະ ຄຶ້ມແລ້ວບາດນີ້ ເດີນທາງມາເຮືອນເອື້ອຍກວາດເພິ່ນພີ່ນ້ອງເອີຍເນາະ ໂດຍ ມື້ນີ້ນະ ເພາະວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນ ທາງບ່າວແສນ ຈື່ຢູ່ບໍ່? ຈື່ຊື່ເພິ່ນຢູ່ບໍ່? ໂດຍ ຈື່ ຊື່ຫຍັງ? ບ່າວແສນ ບໍ່ ຜູ້ໃຫຍ່ເພິ່ນ ໂດຍ ຜູ້ໃຫຍ່ເພິ່ນຊື່ຈັ່ງໃດ? ບໍ່ຈື່ແຕ່ຜູ້ຍິງ ຈື່ແຕ່ຜູ້ຊາຍ ແມ່ແກ້ວເນາະ ແມ່ແກ້ວກັບພໍ່ສຸກສະຫວັນ ພໍດີວ່າເພິ່ນຊື້ເຂົ້າໃຫ້ພີ່ນ້ອງເອີຍເນາະ ໂດຍ ເຂົ້າກັບຫຍັງແດ່ເອື້ອຍ? ກັບເງິນ ກັບເງິນ 800,000 ໂດຍ ໂອ້ ພໍໄວ້ໃຫ້ອັນ ຂອບໃຈເພິ່ນຫຼາຍໆເດີ ແມ່ແກ້ວກັບພໍ່ສຸກສະຫວັນ ຂໍໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍ ແມ່ນ ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນ ໄປທາງໃດກໍພົບແຕ່ຜູ້ດີໆ ແມ່ນນັ້ນແຫຼະ ໃຫ້ມາຊ່ຳນີ້ກະ ໂດຍ ໃຫ້ກັບຄືນໄປຫາຮ້ອຍເທົ່າພັນເທົ່າເນາະ ໃຫ້ກວ່າມາຊ່ອຍເຫຼືອຂ້ອຍ ໃຫ້ພົບແຕ່ສິ່ງດີໆ ກັບໄປຫາເພິ່ນ ເປັນເທື່ອແລກບໍ່? ໂດຍ ເຂົ້ານີ້ ໂດຍ ເທື່ອແລກກໍໄດ້ອັນສອງກະສອບພີ່ນ້ອງ ໂດຍ ປ້າ ເທື່ອແລກ ພໍດີກັບເງິນ 800,000 ພໍດີ 100 ກິໂລເລີຍ ດີໃຈຈົນຈັກແນວຊິວ່າ ບໍ່ເຄີຍມີ ສົມມຸດ ໃຜ ເອົ້າ ຊິໃຫ້ ສົມມຸດວ່າເຫື່ອແຮງຕົວເອງນີ້ ກະວ່າຫາໄດ້ບໍ່ຊັ້ນ? ບໍ່ໄດ້ ບໍ່ໄດ້ ໂດຍ ໃນມື້ລະກະປິດກໍຍັງດີເດ້ ມື້ລະປິດກໍຍັງດີເດ້ຕິ ມັນກະປິດກໍບໍ່ໄດ້ ສ່ຳມື້ລະໂລ ປົກກະຕິເຮົາໄປແຕ່ເກົ່າໄດ້ແບບໃດ? ມັນໄດ້ແບບ ເຮົາໄປຫາອັນຂອງມາຂາຍແລ້ວກໍໄປຊື້ແລ້ວໄດ້ ຊິໄດ້ປະມານ ປະມານເທົ່າໃດ? ຖົງຢາງຮູໂລ ໄປຂອງມາຂາຍປະມານນີ້ແຫຼະ ໂອ້ ປະມານສອງຖ້ວຍເດ້ ໂດຍ ຖ້ວຍເງິນໂຕນັ້ນແຫຼະ ໂດຍ ເນາະ ພໍໄດ້ມາຕອນແລງ ພໍໄດ້ມາສອງເທື່ອວ່າຊັ້ນຊະ ກໍຫາໄປເລື້ອຍໆ ຄັນວ່າກິນກໍບໍ່ເຕັມອີ່ມ ໂດຍ ເຕັມຫຍັງດອກພີ່ນ້ອງເອີຍ ແຕ່ລູກກິນ ກິນກໍໄດ້ ບໍ່ໄດ້ປະໃຫ້ແຕ່ລູກ ແມ່ບໍ່ໄດ້ກິນກໍ ແມ່ບໍ່ໄດ້ກິນກໍຢ່າຕິ ໂອນເອົາ ຂໍໃຫ້ລູກອີ່ມນະ ແຕ່ລະເທື່ອກໍ ເອົາ ບັດນີ້ເພິ່ນຫາ ເພິ່ນຊ່ອຍແລ້ວກໍມີແຕ່ວ່າເຈົ້າກໍເຮັດວຽກຄືເກົ່າຫັ້ນແຫຼະ ເຕັ້ນໄຕ່ຫາ ຫາຄືເກົ່າ ເຮົາເຄີຍເຮັດແນວໃດກໍເຮັດແນວນັ້ນຫັ້ນນະ ເວົ້າ ງ່າຍໆ ເຂົາເຈົ້າມາຖາມກະປູ ຂ້ອຍບໍ່ໄດ້ໄປມື້ນີ້ ມື້ວານນີ້ຂຸດກະປູມາໄດ້ກົບສີ່ໂຕ ໂອ້ ໄປຫາກະປູໄດ້ກົບ ກົບກໍໄດ້ ກະປູກໍໄດ້ ໝານເດ້ເນາະ ໂດຍ ມາຂາຍກໍພໍໄດ້ຊື້ຫັ້ນຊື້ນີ້ໃຫ້ລູກ ຫາກບໍ່ໄດ້ຢູ່ດອກກໍໄດ້ ຫາຂຸດ ບໍ່ຢູ່ຈັກມື້ ຂຸດກົບຂຸດຂຽດຊ່ວງນີ້ເນາະ ມື້ວານນີ້ກໍໄປຕັກນ້ຳມາ ມາແຕ່ຕັກນ້ຳແລ້ວກໍໄປຂຸດກະປູຕໍ່ ນ້ຳກໍລາກໃສ່ລົດຖີບມາແຫຼະມາ ບໍ່ ໃສ່ທາງຫຼັງລົດຖີບ ໄກເຕີບບໍ່? ໄກເຕີບພຸ້ນ ທາງຈະມາຫ້ວຍແຄນ ມັນມີ ຄ່ອຍລົງມາແລ້ວຊິງົມທາງນີ້ ມັນເປັນນ້ຳຄຳ ເຂົາເຈົ້າວ່າ ເປັນນ້ຳຄຳ ເດ້ ນີ້ກໍຜົວເປັນຜູ້ກຸຍໂຕນີ້ ໃສ່ຖົງມາເລີຍ ໂດຍ ເພິ່ນກຸຍອັນ ນີ້ເດ້ ໃສ່ຫຼັງ ໃຄກວ່າບໍ່ເກັບມາເລີຍເນາະ ຖົງກະເນາະ ຖົງຫານ້າສາວເອົາໃຫ້ ເອີ ນ້າສາວໃຫ້ ແລ້ວກໍເພິ່ນກໍກຸຍ ປະມານຫ້າຫົກຕຸກພຸ້ນແຫຼະນີ້ ປູນເນາະ ດົນເຕີບເພິ່ນຊິໄດ້ໄປຕັກອີກເນາະ ໂດຍ ປະມານສາມສີ່ມື້ພຸ້ນແຫຼະ ສາມສີ່ມື້ພຸ້ນ ໂອ້ ຢ້ານແຕ່ເຮືອນລາວນີ້ແຫຼະພີ່ນ້ອງເອີຍ ຮັກເນາະ ເຂົ້າເຕັມກະສອບ ປວກກະລາມ ພໍດີ ມັນ ຊິເອົາໄວ້ໃສພໍດີບັດນີ້ ໄວ້ ໃນເພິ່ນບໍ່? ໂດຍ ພໍດີຈັ່ງລາກເຂົ້າກັບເພິ່ນ ຜົວເຈົ້າເນາະ ເປັນຫຍັງດອກ ກໍໄດ້ ຕົກເດ້ ດີ ດີໃຈນຳ ດີມຸກດີໃຈນຳ ໂດຍ ໂດຍ ຊຸດກ່ອນກໍມາຢ້ຽມລາວພີ່ນ້ອງເອີຍ ມາຢ້ຽມລາວຊ່ວງອັນ ມື້ນັ້ນນະ ພາກັນມາແຕ່ໃສກໍ ເຮືອນແມ່ຕູ້ຄູນນີ້ແຫຼະ ແມ່ນບໍ່ລະ? ມາແລ້ວພໍດີແວະຫາທາງເອື້ອຍລາວ ຊ່ວງຄ່ຳເຕີບມື້ນັ້ນ ໂດຍ ແວະຢ້ຽມແວະຢາມເບິ່ງວ່າຊັ້ນ ກິນນະ ຖືວ່າໂຊກດີ ມື້ນີ້ກໍຖືວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ເປັນຈັ່ງໃດບັດນີ້ ເຈັບຊ່ວງ? ຫຶ? ໂດຍ ເປັນຈັ່ງໃດຄືວ່າເຈັບຊ່ວງ? ບໍ່ ມັນຢາກເຈັບມັນກໍເຈັບ ເອີ ແຕ່ເກົ່າເຄີຍເຈັບບໍ່? ບໍ່ໄດ້ເຄີຍ ດົນໆເຈັບເທື່ອໜຶ່ງ ແບບນັ່ງເຫິງບັດມັນກໍເຈັບ ຂ້ອຍເອງກໍຍັງເຈັບແຂນເດ້ ບໍ່? ນີ້ມັນໂປນ ເປັນຫຍັງ? ເສັ້ນເລືອດຂອດບໍ່? ມັນເປັນເອັນຂອດ ເອັນຂອດ ພະຍາຍາມສູ້ໄປ ເວລາເຮົາກັນຖີບໂລດແລ້ວມັນກໍມຶນ ມຶນເບິດສອງເບື້ອງ ມຶນໃນປາຍມື ບໍ່ຮູ້ສຶກຫຍັງເລີຍ ບໍ່ຮູ້ສຶກຫຍັງເລີຍ ສູ້ໄປ ມັນມຶນນະເນາະ ໂດຍ ກິນຢາຫຍັງກໍບໍ່ເຊົາ ສູ້ໄປ ບໍ່ມີໃຜຮູ້ດອກ ບໍ່ໄດ້ໄປອັນເກັບອັນນັ້ນກະປ໋ອງອີກບໍ່? ໄປເກັບມາແລ້ວເດ້ ໄປເກັບມາແລ້ວ ໂດຍ ໂອ້ ນີ້ ໂດຍ ນີ້ບໍ່? ໂອ້ ໃນຖົງຢາງທາງເທິງກັບ ມີແຕ່ວ່າລໍເຂົາເຈົ້າມາອັນຊື້ເທົ່ານັ້ນບັດ ໂດຍ ດົນພຸ້ນແຫຼະ ເຂົາເຈົ້າມາ ດົນເຕີບເນາະ ໄດ້ເທື່ອລະ 20 ພັນ ປານນັ້ນແຫຼະ ເວົ້າງ່າຍໆກໍຄືແບບວ່າເຮົາໄປເກັບມາໄວ້ ມາໄວ້ ມາໄວ້ ສະສົມໄວ້ຫຼາຍໆເນາະ ໄວ້ຫຼາຍໆ ກໍ ບັດເພິ່ນມາມັນຈັ່ງແບບວ່າເຮົາໄດ້ຂາຍຍຸກຫຼາຍໆຫັ້ນນະ ພີ່ນ້ອງເອີຍເນາະ ພໍໄດ້ຊື້ໃຫ້ລູກຢູ່ລູກກິນນີ້ແຫຼະ ລູກກໍຄືຄວາມກິນ ແມ່ນຫັ້ນແຫຼະ ກິນສ່ຳນີ້ ຄືບໍ່ແມ່ນວ່າຕັ້ງເວົ້າເດ້ພີ່ນ້ອງເອີຍເນາະ ຄືທາງເອື້ອຍລາວນີ້ກໍເຮັດວຽກນີ້ ໂອ້ ບໍ່ໄດ້ຢູ່ ສ່ຳຜູ້ຊາຍ ໂດຍ ຄືຜູ້ທາງຜົວນີ້ມີແຕ່ວ່າອາໄສເອົາລູກຢູ່ເຮືອນເທົ່ານັ້ນ ຄືຜູ້ເຕັ້ນຜູ້ແລ່ນນີ້ແມ່ນທາງເອື້ອຍກວດລາວ ຍົກໜ້ອຍໜຶ່ງກໍເຈັບຫັ້ນນະ ບໍ່ມີເງິນປົວກັນ ບັດມັນເປັນມາໄດ້ຍາກແລ້ວເນາະ ຍາກເລີຍ ເງິນປົວກັນໜ້ອຍລະ 2-3 ລ້ານ ພຸ້ນແລ້ວ ບັດຂ້ອຍພັດບໍ່ໄດ້ມີຫຍັງ ຫາເງິນຊື້ເຂົ້າແດ່ ບັດຢາກປົວຜົວແດ່ ໂອ້ ລຳບາກ ອຸກນຳເຂົ້າແດ່ກໍບໍ່ນັ້ນເດ້ ໂດຍ ອຸກໃຈ ບັດທີນີ້ນະຄືຊິໂລ່ງຢູ່ບັດ ແຄ່ນວ່າຫາເງິນມາ ເຮົາກໍມີແຕ່ວ່າເກັບທ້ອນໄວ້ ໂດຍ ຄືຊິຫຼາຍເດືອນ ໂອ້ ປະມານ 2 ເດືອນ 2-3 ເດືອນພຸ້ນແຫຼະ ສອບໜຶ່ງນີ້ມັນກຸ້ມຮອດເດືອນພຸ້ນເດ້ນີ້ ຂ້ອຍບໍ່ໄດ້ສູ່ກິນເຂົ້າເຊົ້າດອກ ຕື່ນມາຂ້ອຍໄປໂລດແຕ່ເຊົ້າ ຂ້ອຍໜຶ້ງເຂົ້າໄວ້ແລ້ວ ໄປພໍ່ເພິ່ນເບິ່ງ ຂ້ອຍກໍຂຸດກະປູ ຕື່ນມາ ຕື່ນມາແລ້ວແມ່ນໄປເລີຍ ຫາທາງໄປເລີຍ ໂດຍ ຕື່ນມາແລ້ວຟ້າແຈ້ງເໜືອແລ້ວຂ້ອຍໄປໂລດ ຂ້ອຍບໍ່ໄດ້ຢູ່ ເວົ້າງ່າຍໆກໍຄົງແຕ່ອັນມັນແຈ້ງນະເນາະ ໂດຍ ຄົງແຕ່ແຈ້ງນີ້ແມ່ນຫາທາງໄປເລີຍ ໄປໂລດ ບໍ່ໄດ້ຢູ່ ລູກຢູ່ນຳພໍ່ເພິ່ນແຫຼະ ເພິ່ນກໍຄ້ຳຂອງເຂົາ ໜຶ້ງເຂົ້າ ເຮັດຢູ່ເຮັດກິນຊ່ອຍໃຫ້ລູກ ແຕ່ວ່າເຂດນີ້ເດ້ ເຂດນີ້ເຂົາເຈົ້າບໍ່ໄດ້ມາຮັບຄົນໄປຕັດອ້ອຍບໍ່? ມັນໄກ ເດ້ ມັນໄກ ໂດຍ ຕັດອ້ອຍໄກ ເພິ່ນບໍ່ໄດ້ມາຮັບເລີຍ ຮັບ ບັດແຕ່ແບບເຮັດວຽກ ຂ້ອຍບັດເຮັດບໍ່ໄດ້ ມັນໜັກນະເນາະ ໜັກ ຂ້ອຍແບກບໍ່ໄດ້ ຈັບໄມ້ຈັບຕອກມັນອັນຕະລາຍເດ້ໂຕນັ້ນ ບັດຂ້ອຍເຈັບເປັນມາ ຈັກໃຜອີກຊິເບິ່ງເຂົາແລ້ວ ຄືຢູ່ທາງບ້ານເພິ່ນ ຄືຢູ່ທາງບ້ານບ່າວຄຳ ບັດເພິ່ນນັ້ນມາຮັບເດ້ ແຕ່ລະມື້ແຕ່ລະມື້ ແຕ່ວ່າຊ່ວງນີ້ເຂົາເຈົ້າຢາກບາແລ້ວ ເພາະວ່າມັນຊິອັນປິດໂຮງງານອ້ອຍແລ້ວຫັ້ນນະພີ່ນ້ອງເນາະ ບໍ່ໄດ້ມາ ມັນໄກເນາະ ກໍເລີຍບໍ່ໄດ້ ໂດຍ ໄກ ເຮັດ ມີແຕ່ຫາຢູ່ຫາກິນໄປວ່າຊີ້ແຫຼະ ພໍໄດ້ ໜໍ່ໄມ້ແຫຼະ ຍາມນີ້ຫາໜໍ່ໄມ້ ໂດຍ ໜໍ່ໄມ້ ອີກຈັກໜ້ອຍເພິ່ນກໍບໍ່ໄດ້ອັນຫ່ວງແລ້ວໜໍ່ໄມ້ ຍາມນີ້ມັນຊິເລີ່ມຊິອອກແລ້ວເດ້ບັດນີ້ ໄດ້ກໍບໍ່ຫຼາຍດອກ ເທື່ອລະ 10 ເທື່ອລະ 20 ຂຶ້ນຂາຍກໍເຂົ້າກໍໄດ້ເທື່ອລະຖ້ວຍສອງຖ້ວຍ ເພິ່ນໄປແລກເຂົ້າ ໜໍ່ໄມ້ຍາມນີ້ນະຢາກເປັນລາຄາແດ່ ໂດຍ ໄດ້ອັນກະໂຕດມັນສ່ຳໂປຕີນໂປມື ວ່າຂໍອະນຸຍາດນຳພີ່ນ້ອງເອີຍເນາະ ກໍເອົາມາເຈີ້ມໆຂາຍ ຖ້ວຍບັກຕູບໜຶ່ງກໍຫ້ວຍ ໂດຍ ແພງເຕີບເດ້ ແຕ່ເກົ່າຂ້ອຍກໍຫາແບບ ຫາຂຸດກະປູລົງໄປຂາຍຕະຫຼາດເດ້ ວັນພະຫັດມື້ນີ້ນະ ມົດແດງເດ້ ບໍ່ໄດ້ໄປແຍ່ບໍ່? ບໍ່ໄດ້ໄປ ກໍເບິ່ງຢູ່ ຫາກມັນບໍ່ໄດ້ໄປ ມັນໄປທາງໜຶ່ງ ມັນວິດທາງໜຶ່ງ ຢາກໄປອັນແຍ່ບໍ່ໄດ້ ກໍຈະແຍ່ ຈະຂຸດກະປູກັບມັນ ເຂົາເຈົ້າບັດສັ່ງນະ ກໍບໍ່ຫຼາຍດອກ ເຮົາກໍແລ່ນເອົາໂຕທີ່ວ່າເພິ່ນມາ ເພິ່ນສັ່ງກ່ອນ. ໂດຍ. ໂຕໃດລູກຄ້າສັ່ງກໍແລ່ນໃຫ້ເພິ່ນ. ໂດຍ ເຮົາກໍຢາກໄດ້ນຳເພິ່ນ ແລ່ນ ບໍ່ໄດ້ຢູ່ ເຮັດພວມມັນເພິ່ນສັ່ງຫັ້ນແຫຼະ ເພິ່ນສັ່ງມາເຮົາກໍຫາຂຸດໃຫ້ເພິ່ນ. ຕື່ນມາແລ້ວກໍເຂົ້າເຊົ້າແບບບໍ່ໄດ້ກິນເລີຍນະ. ໄປ ຍັງເງິນຫຼາຍແຕ່ບໍ່ຊະ ກໍແມ່ນວ່າເຂົ້າສານເຈົ້າ ຍັງກໍບໍ່ຫຼາຍ. ເຂົ້າທີ່ວ່າຕັ້ງມື້ນັ້ນຫັ້ນບໍ່? ເດ້ ເອົາເສື້ອ ໂອ້ ອັນນັ້ນບໍ່? ຍັງສ່ຳນັ້ນແຫຼະ. ໂດຍ. ເອີ ຍັງເຄິ່ງກະສອບພີ່ນ້ອງເອີຍເນາະ. ກໍບໍ່ເປືອງເທົ່າໃດ. ໄປສູ່ກິນໄດ້ຂ້ອຍ ມີແຕ່ໄປ. ລະວັງເປັນກະເພາະເດ້ເນາະ ຢ່າວ່າກິນເຂົ້າອົດໆຢາກໆແດ່. ໂດຍ. ມີແຕ່ວ່າກິນ ຄືຊິບໍ່ໄດ້ອົດແລ້ວບັດນີ້ ກິນໃຫ້ມັນເຕັມທີ່ ແລ້ວຈັ່ງມີແຮງໄປເຮັດວຽກຕໍ່ບັດນີ້. ໂດຍ. ຄືວ່າເຮົາກິນເຂົ້າບໍ່ອີ່ມບໍ່ຫຍັງນະ ໄປເຮັດວຽກກໍເມື່ອຍໄວ. ເຈັບທ້ອງພ້ອມເດ້. ເຈັບແຫຼະເນາະ. ເຈັບທ້ອງແບບ ເຮົາກິນເຂົ້າມັນບໍ່ເຕັມທີ່ ມັນເຈັບທາງກາງກະເພາະ ຂ້ອຍເຄີຍເຈັບ ແມ່ນ ທີ່ເກືອບ ທີ່ເກືອບ ເທົ່າໃດເຈັບກໍໄດ້ ຮອດຍາມມັນມັນຂຶ້ນໂລດເດ້ນະ. ໂດຍ. ກະເພາະ ເຈັບແລ້ວກິ້ງ ເຈັບນັບພຽງເຂົ້ານະ ຂ້ອຍວ່າ. ຂ້ອຍເຄີຍເຈັບມາແລ້ວ ຖ້າໄດ້ເປັນກໍກວ່າໝູ. ແມ່ນຫັ້ນແຫຼະ. ຄັນບໍ່ເປັນນະ ໃຄແຕ່ຂ້ອຍກໍຢູ່ດີມີແຮງ ບໍ່ຄ່ອຍເປັນຫຍັງເດ້. ມີແຕ່ລູກນັ້ນແຫຼະກັບຜົວສ່ວນຫຼາຍທີ່ເປັນເອັນອຸ່ນ ເດັກນ້ອຍເຂົາເປັນໄຂ້ເປັນໜາວ. ຖືວ່າດີມຸກດີໃຈນຳ. ດີໃຈແລ້ວເພິ່ນມາຊ່ວຍເຫຼືອ. ຄືຊິບໍ່ໄດ້ອຶດໄດ້ຫິວແລ້ວບັດນີ້ ໂດດໆຢາກໆ. ໄປພໍ້ລາວພີ່ນ້ອງເນາະ ຖືວ່າເປັນບຸນລາວຄືກັນພີ່ນ້ອງເອີຍ. ເພາະວ່າມື້ນັ້ນນະໄປ ພາກັນຕັ້ງໃຈວ່າຊິເດີນທາງໄປຫາແມ່ຕູ້ຄູນມື້ນັ້ນນະ ແຕ່ວ່າບັງເອີນໄປພໍ້ລາວຢູ່ແຄມທາງ ເກັບອັນຂີ້ເຫຍື້ອ ເກັບປອງເບຍຢູ່ນຳກອງຂີ້ຂະຫຍະ. ໂດຍ. ບັງເອີນພໍ້ລາວ ຫ້ວຍ ພໍ້ທຳອິດກໍຢ້ານແລ້ວເນາະ. ຢ້ານແລ້ວ ບໍ່ເຄີຍເຫັນເນາະ ຂ້ອຍບໍ່ເຄີຍເຫັນ ຂ້ອຍກໍຢ້ານແລ້ວ. ທາງອັນທີມງານເຮົາກໍຄິດຢ້ານຄືກັນແຫຼະ ຫ້ວຍ ແນມລົງໄປຄືວ່າຈັບມີດຢູ່ວ່າຊັ້ນ. ແບບໄປຫາກະສອບ ໄປກະສອບຂະຫຍະ. ເອີ ບໍ່ໄດ້ເບິ່ງນັ້ນເບິ່ງນີ້ນະ ອັນສິ່ງໃດທີ່ຍັງດີໆກໍເກັບມາໃຊ້. ໂຕໃດມັນດີ ໂຕໃດມັນພໍໃຊ້ໄດ້ກໍເກັບມາຕິ. ມື້ນັ້ນກໍເກັບສ່ວນມາໃສ່. ມີສ່ວນອີກບໍ່? ມີ. ເອີ ຍັງດີໆຢູ່ ເກັບມາແລ້ວກໍເຮັດດຳເອົາ ບໍ່ໄດ້ສ່ວນນັ້ນສ່ວນນີ້ ບໍ່ໄດ້ໃຊ້ຕິ. ໄປສ່ວນຂີ້ດອກຂີ້ດິນເວລາເພິ່ນຈ້າງເດ້. ເພິ່ນຈ້າງກໍບໍ່ໄດ້ແພງດອກ ກອງລະ 120,000 130,000 ກອງໜຶ່ງ ອັນລົດທີ່ວ່າບັກໃຫຍ່ແລ່ນໄປແລ່ນມາ. ປາດໂທ້ ລົດ 10 ລໍ້ນະ. 10 ລໍ້ຫັ້ນບໍ່? ໂດຍ. ສ່ວນກໍສອງມື້ສາມມື້ເພື່ອຊິແລ້ວ. ເຮົາບໍ່ມີເພິ່ນກໍຈ້າງໄປຖືກ. ຢ່າມັນອົດທົນເຮັດໄປ ເຮັດໄປ ຄືກວ່າມັນບໍ່ມີແນວເຮັດເນາະ. ມັນບໍ່ມີແບບເຮັດ ເຮັດໄປເລື້ອຍໆ. ແມ່ນ. ສອງສາມລູກໃຫຍ່ ບຸກບືນໄປ ເຮັດຈັ່ງໃດຊະ ຄັນວ່າບໍ່ບຸກບໍ່ບືນ ແຮງກະເຕະກະຕຳເຂົາ ແຮງບໍ່ໄດ້ຢູ່ໄດ້ກິນ ແຮງບໍ່ໄດ້ກິນພຸ້ນແຫຼະ. ໄປເຮັດນະກັບຜົວກໍໄປເຮັດຊ່ອຍຄືກັນ. ເພິ່ນກໍເຮັດຊ່ອຍກັນ ແນວໃດເພິ່ນເຮັດໄດ້ເພິ່ນກໍເຮັດຊ່ອຍ. ອັນໃດເປັນແບບໜັກອີ່ຫຼີ ເພິ່ນກໍຍໍບໍ່ໄດ້. ມື້ນັ້ນກໍໄປໝາກເກາະໄກ່ ຍໍຂຶ້ນແລ້ວກໍເຈັບ ມາມື້ແລງກໍເຈັບ ເຈັບມັນທ້ອງນ້ອຍເດ້ ເພາະວ່າເຮັດວຽກໜັກນີ້ແຫຼະ ວ່າຍໍເສົາປູນເນາະ. ເຈັບມາ ໂອ້ຍ ຂ້ອຍກໍບໍ່ໄດ້ໃຫ້ເຮັດ ໂຕຂ້ອຍເຈັບ ກໍໄດ້ເຄີຍເປັນມາແລ້ວ ມັນຍາກ ມັນຍາກ ຜູ້ເຕັ້ນຜູ້ແລ່ນອີກຕິ. ໂດຍ. ເວົ້າງ່າຍໆກໍບໍ່ຢາກໃຫ້ເປັນແຫຼະພີ່ນ້ອງເນາະ ແຕ່ວ່າຄືເວົ້າ ມັນຮອດຍາມມັນ ມັນດີກ ມັນລ່ຽງບໍ່ໄດ້. ໂດຍ ຫຼີກລ່ຽງບໍ່ໄດ້. ເຈັບກໍໄດ້ແຕ່ເບິ່ງກັນຊື່ໆ ວ່າຊັ້ນຕິ. ໂດຍ ຫາໝໍຫາໝໍກໍບັດບໍ່ມີເງິນ ບັດໄປຕິດໜີ້ເພິ່ນກໍເປັນ 3-4 ແສນ. ມື້ນັ້ນກໍໃຄແຕ່ວ່າໄປຈ່າຍໝົດເລີຍ. ຈ່າຍເບິດແລ້ວບໍ່ບັດ? ໂດຍ. ເອີ ອັນນີ້ຄືໜີ້ມື້ນັ້ນນະ ຕິດຕັ້ງແຕ່ດົນບໍ່? ດົນເຕີບ. ດົນເຕີບ. ປະມານ ແຕ່ເທົ່າໃດກໍເຈົ້າຕິດມື້ນັ້ນ? ພຸ້ນແຫຼະ 150,000. 150,000. ໂດຍ ສະໂລມເດ້. ເຮົາຫາເງິນນີ້ກໍຄືມັນກໍພໍຢູ່ເນາະ ບາງເທື່ອເນາະ ແຕ່ວ່າເຮົາຫາມາໄດ້ບັດຊື້ຊະເຂົ້າ. ໂດຍ ຊື້ຫັ້ນຊື້ນີ້ ມັນບັດບໍ່ໄດ້ພໍຊິໄປຈ່າຍເພິ່ນຫັ້ນນະ ພີ່ນ້ອງເນາະ ເລື່ອງໜີ້ເລື່ອງສິນນີ້ ເກັບເລັກເກັບໜ້ອຍຂ້ອຍກໍໄດ້. ຄັນວ່າຈຸບ ຄືມີເບິດ 20 ບໍ່ ຫຼື 30 ຂ້ອຍກໍໄປໃຫ້ກ່ອນ. ໃຫ້ເພິ່ນ ຈ່າຍເທື່ອລະໜ້ອຍ. ໂດຍ ຈ່າຍເພິ່ນເທື່ອລະໜ້ອຍ. ຄັນບໍ່ຈ່າຍວ່າຈະ ມັນຊິຫຼາຍຫັ້ນນະ ມັນຊິເພີ່ມຂຶ້ນອີກຕິ. ທະຍອຍຈ່າຍໄປເທື່ອລະໜ້ອຍ. ໄດ້ 20 ກໍຈ່າຍ 20 ໄດ້ 10 ກໍຈ່າຍ 10 ຈ່າຍເພິ່ນ. ໂດຍ. ທີ່ແບບວ່າເຮົາກະທັນຫັນເປັນມື້ໜ້າມື້ໃນ. ໂດຍ. ພໍໄດ້ເພິ່ງພາເພິ່ນອີກຫັ້ນນະ ພໍໄດ້ ຫາເພິ່ນງ່າຍ. ເອີ. ແບບວ່າເພິ່ນກໍບໍ່ໄດ້ເຮັດເອົາເອງໄດ້. ຂ້ອຍບໍ່ກ້າໄດ້ໄປຕິດໜີ້ຕິດສິນຄົນມາ. ຂ້ອຍບໍ່ມີ ຂ້ອຍວ່າຄິດວ່າໄປຕິດໜີ້ເພິ່ນແລ້ວເພິ່ນກໍ ລົມມາ ຝົນຊິຕົກກໍດີເຈົ້ານີ້ພີ່ນ້ອງເນາະ. ລົມແລ້ວ ຝົນຊິຕົກແລ້ວ. ອູ້ແລ້ວ ຝົນຕົກແລ້ວມັນລົມ. ປຽກບໍ່? ປຽກບໍ່ໄດ້. ຄືຂ້ອຍເວົ້າແຫຼະ ຟ້າຢາງຂັງ ຝົນຕົກແຮງໆນະ ມັນພະເຂົ້າໝົດ ປຽກເບິດເລີຍ. ປຽກເບິດເລີຍ ທັງບ່ອນນອນເດ້. ມັນນອນກະມັນຮົ່ວ ຮົ່ວ ສັງກະສີມັນຮົ່ວ. ໂຕ່ງນ້ຳຫ້ວຍໄດ້ເປັນອັນກະບວຍອັນປູຄັນບັກໃຫຍ່ ຢາກເຕັມພຸ້ນແຫຼະ. ຊ່ວງຝົນຕົກມື້ກີ້ນີ້ນະ ປຽກບໍ່? ຝົນຕົກຈັກເທື່ອແລ້ວທາງ? ມັນກໍຕົກເທື່ອດຽວ ກໍບໍ່ໄດ້ປຽກ. ບໍ່ ມັນຕົກບໍ່ແຮງປານໃດເນາະ. ມັນຕົກແຮງໆ ມີນ້ຳເລີຍ ດິນຫຍ້າທັງຕາລ່າງກໍຖ້ວມໝົດເລີຍ. ໄປມາບໍ່ໄດ້ ແບບມັນໄຫຼຜາໄປເລີຍ. ພຸ້ນແຫຼະ ລາວຊິໜັກຊ່ວງອັນຍາມຝົນພຸ້ນແຫຼະ ໂດຍ ພີ່ນ້ອງເນາະ. ເບິ່ງເສົາມັນກໍໝຸ່ນມາເລີຍ ຍາມຝົນນີ້ ອຸກໃຈ ມັນກຸດໄປເລີຍແຕ່ພື້ນນະ. ຈັກຊິເຮັດຈັ່ງໃດແນວ ເອົາ ຢູ່ໄປ ຢູ່ໄປ ເຮັດຈັ່ງໃດ ຈັກມື້ໃດມັນຊິທັບຫົວ. ໂຕໃດມັນອັນພໍແປງໄດ້ກໍແປງໄປກ່ອນ. ແປງໄປກ່ອນ. ໂຕໃດມັນແບບວ່າມັນຜຸມັນພັງ ເຮົາກໍຈັບໄມ້ຈັບຕອກຫາມາຫັ້ນແຫຼະ ຕອກໃສ່. ໂດຍ. ໂຕໃດມັນພໍແປງໄດ້ ຄ້ຳໄວ້ເດ້ ຂັດໄວ້ ເອົາໄມ້ມາຂັດໄວ້ ຢ່າມັນລົ້ມນະ ມັນໝຸ່ນມາເລີຍ. ຈັກປີແລ້ວຊະນີ້? ຫຼາຍປີແລ້ວບໍ່? ໂອ້ຍ ຫຼາຍປີແລ້ວ ລູກຜູ້ 8 ປີຫັ້ນ ຍັງນ້ອຍໆ ຍັງຊ່ຳຜູ້ນ້ອຍໆ ຍັງຜູ້ນ້ອຍຊ່ຳນ້ອຍ. ໂດຍ ບໍ່? ຜູ້ນ້ອຍໆ 2 ປີ. ເຮືອນຫຼັງນີ້ກະມັນເຮັດມັນຫາບໍ່ໄດ້ ຍັງວ່າດີ ຍັງຈະຢູ່ເຮືອນແມ່ ເພິ່ນເຮັດໄວ້ໃຫ້ເດ້. ຊັ້ນລະໂກຍ ແຮງບໍ່ມີຫຍັງ ແຮງອຸກເລີຍຕິ? ແຮງອຸກ ຫາຫຍັງກໍບໍ່ໄດ້. ຢູ່ກະຕູບກະຢ່າມັນ ເຂົາວ່າຢູ່ເຮືອນເອງດິນເອງ. ບັດທີນີ້ ບັດອັນຍາມໄຮ່ຍາມນາແລ້ວ ຊິເຮັດຈັ່ງໃດບາດນີ້? ຊິໄດ້ເຮັດນຳເພິ່ນຢູ່ບໍ່ປີນີ້? ແຕ່ເກົ່ານະເຮັດນາໃຜຊະ? ນາຂ້ອຍເອງ. ນາເອງ. ໂດຍ. ບໍ່ໄດ້ໃສ່ປຸຍ ບໍ່ມີ ແບບວ່າເຮົາຫານີ້ມັນກໍຫາບໍ່ໄດ້ເດ້. ຂ້ອຍເວົ້າວ່າ ຄືວ່າ ອັນເຈົ້າບໍ່ໄດ້ເຮັດນານີ້ ອັນຈັກປີ? ຂ້ອຍເຮັດໄດ້ປີກາຍ. ປີກາຍນີ້ເຮັດຢູ່ ແຕ່ວ່າປີນີ້ນີ້ບໍ່ຮູ້ວ່າຊິໄດ້ເຮັດຫຼືບໍ່ຕິ? ບໍ່ຮູ້ ມັນບໍ່ມີລົດ. ມັນບໍ່ມີລົດໄຖເນາະ. ມີລົດໄຖ ໄຖກໍມີແຕ່ໂຄງ ພີ່ນ້ອງເອີຍເນາະ. ແຕ່ໂຄງ ມັນບໍ່ມີຈັກ. ໂຄງມັນນະບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຫຍັງ ໃຊ້ໄດ້. ຄັນວ່າຊື້ຈັກມາໃສ່ແລ້ວແມ່ນ ໃຊ້ໄດ້ ໄປໄດ້ຄືເກົ່າ. ໂດຍ ໄປໄດ້ເລີຍ. ຂອງມັນຫາກະເສຍໝ່ອງກ່ຽວເຂົ້ານີ້ເດ້. ບໍ່? ໂດຍ ລົດມັນກະຫຼາຍປີ ລູກຊາຍຂ້ອຍຜູ້ນະ ຍັງຢູ່ໃນທ້ອງ ຜູ້ທີ່ມາຫາມເຂົ້າຊ່ອຍນະ. ແລ້ວກໍໄດ້ 2 ເດືອນ ລົດຄັນນີ້ ລູກຊາຍມາຫາມເຂົ້າປີໄດ້ 2 ເດືອນໃນທ້ອງ. ບໍ່? ໂດຍ ຈົນໝຸ່ນເທົ່ານີ້ນີ້ ເພິ່ນໄປໃສ່ກໍມັນເລະເບິດແລ້ວເດ້. ຂອງມັນຢູ່ໃນເຮືອນ ເພິ່ນເອົາໄປໃສ່ແຫຼະ ແລ້ວຂ້ອຍຫັ້ນຂໍຄືນ ມັນເປັນລົດແມ່ຂ້ອຍ. ແລ້ວແມ່ຂ້ອຍຊື້ຄືນ ຊື້ນຳເພິ່ນຄືນ 10,000 ລົດຄັນນີ້ນະ. ແຕ່ວ່າປີນີ້ຈັກຊິໄດ້ເຮັດຢູ່ບໍ່ເນາະ. ຍັງອຸກຍັງອັ່ງຢູ່. ທາງບ້ານກໍຄືວ່າແລ້ວ ເພິ່ນກໍເຮັດນາເພິ່ນ. ມີລົດເປັນຂອງຕົວເອງກໍຄືຊິດີໃຈໄປກວ່ານີ້ນະ. ມັນກໍຊິບໍ່ອຶດບໍ່ຫິວປານໃດນະ ພີ່ນ້ອງເອີຍເນາະ. ຄັນວ່າລາວ ໄປຫັ້ນໄປນີ້ກໍສະບາຍເດ້. ເວລາລູກເຈັບເປັນກາງຄ່ຳກາງຄືນກໍພໍໄດ້ຂັບລົດເອງໄປ. ແມ່ນຫັ້ນແຫຼະ. ໂດຍ ມີລົດເອງ ມີລົດກໍມັນຊິສະດວກກວ່າຍ່າງ. ໂດຍ ມັນຊິສະດວກຫັ້ນແຫຼະ. ໄປຫັ້ນໄປນີ້ກໍ ໄປທາງອື່ນທາງໄກ. ອັນນີ້ລົດ ມັນບໍ່ມີລົດກໍໄປໃສກໍລຳບາກແຫຼະ. ຍາກເລີຍພີ່ນ້ອງເອີຍເນາະ. ກໍໄປເກັບມາໄດ້ນີ້ກໍໄດ້ ເກັບມາ ມີແຕ່ແນວເກັບ ບໍ່ດື້ ບໍ່ດື້. ແຕ່ວ່າເຮັດແຕ່ເກົ່ານັ້ນໄດ້ຈັກສອບຊະ ນາເຈົ້າເອງ? ຄັນໃສ່ປຸຍກໍຊິໄດ້ປະມານຫົກເຈັດສອບພຸ້ນແຫຼະ. ໃສ່ປຸຍນະຫົກເຈັດສອບ. ໂດຍ. ປາດໂທ້ ຄັນວ່າໃສ່ປຸຍໄດ້ເຂົ້າປະມານຫົກເຈັດສອບ. ບໍ່ແມ່ນຫົກເຈັດສິບບໍ່? ບໍ່ ຫົກສອບເຈັດສອບ. ເຂົ້າຂະໜາດໃສ່ປຸຍເດ້ນີ້ ນາໂຄກເດ້. ມັນເປັນຈັ່ງໃດອັນນະ? ມັນບໍ່ເປັນ. ມັນບໍ່ເປັນ. ໂດຍ ນາໂຄກ ໃສ່ກໍບໍ່ຫຼາຍດອກ ຂອງບໍ່ໄດ້ມີເງິນ. ບໍ່? ແບບຊື້ໃສ່ແບບເປັນ 3-4 ໂລເດ້. ຂະໜາດໃສ່ປຸຍກໍຍັງໄດ້ຫົກເຈັດສອບ ຄັນວ່າບໍ່ໃສ່ປຸຍນີ້ມັນຊິໄດ້ຈັກສອບບາດ? ໄດ້ສີ່ສອບ. ສີ່ສອບໂຄໂລ. ໂດຍ ບໍ່ຊ້ຳເພິ່ນມາຊ່ວຍຊ້ຳ ເນາະ. ໂດຍ. ປີໜຶ່ງ ມັນ ເວົ້າງ່າຍໆກໍສີ່ສອບນະ ຊາວປະຄຳເຄີຍໄປສີນະ ເປັນກະປືກສີ່ສອບນະ ໄດ້ຢູ່ປະມານສອບເຄິ່ງ. ໂດຍ. ປະມານນັ້ນແຫຼະ. ໂດຍ ສອບສີ່ຖັງ. ເຜີໆເຂົ້າແລບຫຼາຍກໍມັນຊິໄດ້ເທົ່າໃດເນາະ ເຂົ້າດີບຫຼາຍກໍ ສູ້ຊົນໄປນີ້ແຫຼະ. ສົມຊ່ຳຮອດຍາມນາປີ. ແບບເຮັດໄປ ຄັນວ່າເຮົານັ້ນກໍຮອດຍາມໄຮ່ຍາມນາກໍລອງເຮັດເບິ່ງ. ຂ້ອຍກໍອາໄສໄດ້ນຳໂຕໄປຫາຮັບຈ້າງ. ເພິ່ນເອົາເຂົ້າໃຫ້. ເພິ່ນເອົາເຂົ້າໃຫ້. ໂດຍ ເພິ່ນເອົາເຂົ້າແດ່ເງິນນຳເດ້ ແຕ່ລູກເຈັບເປັນກໍພໍໄດ້ສັກຢາໃຫ້ລູກ. ຍາມນານີ້ເຮົາຍັງວ່າຮູ້ຈັກມີວຽກເຮັດເປັນຫຼັກເປັນແຫຼ່ງ. ບໍ່ໄດ້ຢູ່ຈັກມື້. ອັນນັ້ນແຫຼະ ຈະວ່າ ໂດຍ ໄປດຳໄຮ່ດຳນາຊີ້ແລ້ວນີ້. ບໍ່ໄດ້ຢູ່ໄດ້ເຊົາ. ຢູ່ໃສເພິ່ນກໍຈ້າງຢູ່ແລ້ວເນາະ. ໄປເພິ່ນຈ້າງ. ເພິ່ນຈ້າງຢູ່ແລ້ວ. ວັນລະແສນ ແສນປາຍ. ໄຄກວ່າເກົ່າ ແຕ່ກີ້ເພິ່ນຈ້າງມື້ໜຶ່ງ 30. ແພງ ອັນພອນແຕ່ກີ້ ຄືປັດຈຸບັນນີ້ນະ ຫ້ວຍ ຢຽບຫຼັກ ອີ່ຫຍັງມັນກໍແພງເດ້ ອັນເກືອບຮອດ 200,000 ກໍມີ ພີ່ນ້ອງເນາະ ບາງບ່ອນກໍ ຂະໜົມຖົງລະພັນແທບບໍ່ຢາກມີ ບໍ່ມີແລ້ວເດ້ ບໍ່ມີ ແຕ່ຫຼັກ 5,000 ຂຶ້ນໄປ 2,000 ຕ່ຳສຸດ ຍັງອຸກນຳລູກ ແລ້ວລູກກໍກິນ ພໍດີກິນເກັ່ງ ໂອ້ ເດັກນ້ອຍກຳລັງຢູ່ໃນໄວກິນເນາະ ໂດຍ ພໍດີອຸກໃຈນະ ບາງມື້ກໍລູກຂໍເງິນໄປໂຮງຮຽນ ຈັກຊິເອົາມາແຕ່ໃສໃຫ້ວະ ອຸກແຫຼະຜູ້ເປັນແມ່ເນາະ ເພິ່ນຜູ້ໄປໂຮງຮຽນໃຫ້ໝົດ ບໍ່ມີ ພໍໄດ້ຕິດຖົງຕິດໄທວ່າຊັ້ນຕິ. ໂດຍ ພໍບໍ່ໄດ້ເບິ່ງປາກໝູ່ ເພິ່ນຂາຍເຄື່ອງຂາຍຂອງຢູ່ໃນໂຮງຮຽນ ແມ່ນ ແພງຂາຍຫັ້ນ ພໍໄດ້ໃຫ້ລູກໄປໂຮງຮຽນມື້ລະ 2,000 ດອກ ກັບ ເດ້ພີ່ນ້ອງເອີຍເນາະ ປາດ ເບິ່ງກັນ ນີ້ແຫຼະ ມາສະແດງຄວາມຍິນດີນຳເດີ ມື້ນີ້ເດີ ເບິ່ງ ຖ່າຍຮູບເອົາເຂົ້າເພິ່ນກ່ອນ ນີ້ພີ່ນ້ອງເອີຍເນາະ ຄືກວາດເພິ່ນ ດີມຸກດີໃຈແຫຼະ. ເພິ່ນແຫຼະ ມື້ໜ້າມື້ໃນເດີ ບັດນີ້ເດີ ຊິໄດ້ມາຢ້ຽມມາຢາມເດີ. ໂດຍ ໂດຍ. ເພິ່ນແຫຼະ ແວະວຽນເຂົ້າມາຢ້ຽມມາຢາມ ພີ່ນ້ອງ ຄັນວ່າໄດ້ອັນກາຍມາທາງນີ້ກໍຍັງຈະໄດ້ເຂົ້າມາອີກຢູ່. ໂດຍ. ເອົາ ດີມຸກດີໃຈນຳເວີຍ. ຂໍຂອບມຸກຂອບໃຈຫຼາຍໆເດີ ພໍ່ສຸກສະຫວັນ ຄືເມຍ ໂອ້ໂຫ. ແມ່ແກ້ວ. ໂດຍ ແມ່ແກ້ວ. ແມ່ນ. ຊິຈຳໄວ້ ຂໍຂອບມຸກຂອບໃຈຫຼາຍໆ ແມ່ແກ້ວກັບພໍ່ສຸກສະຫວັນ ໃຫ້ເພິ່ນຮັ່ງເພິ່ນມີ ເພິ່ນລ່ຳເພິ່ນລວຍເດີ ທີ່ຊ່ວຍເຫຼືອຜູ້ຂ້າກໍໄດ້ ຂໍໃຫ້ເປັນໂຊກເປັນໝານ ເດີນທາງຕະຫຼອດປອດໄພເດີ ແມ່ແກ້ວກັບພໍ່ສຸກສະຫວັນກໍໄດ້ ໃຫ້ຮອດໃຫ້ເຖິງ. ແມ່ນ. ຖ້າວ່າເພິ່ນຊ່ວຍເຫຼືອຜູ້ຂ້າໄດ້ກໍຂໍໃຫ້ຕອບແທນເປັນຮ້ອຍເທົ່າພັນເທົ່າພຸ້ນແຫຼະ. ໂດຍ. ຂໍໃຫ້ເພິ່ນຮັ່ງເພິ່ນມີ ເພິ່ນຢູ່ດີມີແຮງ ຂໍຂອບມຸກຂອບໃຈຫຼາຍໆ. ໂດຍ ສາທຸເນາະ. ທີ່ເພິ່ນມາຊ່ອຍ ຂໍໃຫ້ເດີນທາງຕະຫຼອດປອດໄພເດີ. ໂດຍ. ຂໍໃຫ້ພົບແຕ່ສິ່ງດີໆເດີ ໄປກໍໄດ້ ຂໍໃຫ້ພໍ້ແຕ່ຄົນດີ ເດີນທາງກໍຂໍໃຫ້ຕະຫຼອດປອດໄພ ຮອດເຮືອນຮອດຊານໄດ້. ໂດຍ ສາທຸເນາະ. ໂດຍ ແລ້ວກໍດີໃຈພີ່ນ້ອງເນາະ ເປັນເທື່ອແລກ. ດີໃຈນຳ. ໂອເຄ ໂອເຄ ສະບາຍດີ. ສະບາຍດີ. ໄປ ຊ່ຳກັບບ່າວແສນກໍຄືຈະໄດ້ພາກັນເດີນທາງຕໍ່ນັ້ນແຫຼະພີ່ນ້ອງ ບັດນີ້ ຈັ່ງໃດກໍມາຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຂອບຄຸນ ຂອບຄຸນຫຼາຍໆ ທັງພໍ່ທັງແມ່ລາວກໍໄດ້. ໂອເຄ ພີ່ນ້ອງເອີຍ ສະບາຍດີພີ່ນ້ອງ.